ຕັ້ມ ເຮີ້ຍ ໂອ້ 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 ເອົາ ພີ່ນ້ອງເອີຍເນາະ ເພິ່ນເຮັດຫຍັງເດ້ຢູ່ເຮືອນນີ້ ໄລ່ຜີໄລ່ສາງບໍ່ນີ້ ພີ່ນ້ອງເອີຍເນາະ. ໂຕ ໂອ້ ເອົາ ຮີດຜີນີ້ເພິ່ນຕ້ອງເຮັດກ່ຽວກັບຜີຢູ່ແລ້ວ ພີ່ນ້ອງເອີຍເນາະ. ໂອ້ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເພິ່ນເຮັດໄປແນວທາງໃດ ພີ່ນ້ອງເອີຍເນາະ ເພິ່ນວ່າຂຶ້ນໄປຖ່າຍເບິ່ງແດ່ ເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ບ່າວບຸນກໍບໍ່ເຄີຍເຫັນຈັກເທື່ອ ເບິ່ງວ່າຊັ້ນເນາະ. ໃສ ເບິ່ງດູ ພີ່ນ້ອງເອີຍ. ຮຶບ ໃສນະ ຮະ ໂອ້ ເຫັນເດີນທາງບໍ່? ໂອ້ ໂດຍ ໂດຍ ເພິ່ນຊິອອກແລ້ວບໍ່? ເຂົ້າແດງແກງຢູ່ແກງຫວານ ນ້ຳຕານນ້ຳອ້ອຍ ຊ່າງຕາມ ຕາເລີຍ ແຕ່ເກັບພື້ນຜ້າ ຫາພື້ນເຕັນ ເງິນທອງຄຳ ເງິນເງິນຫອມ ຂະໜາດໄປຊ່ອງຮອດບ້ານຕາມເມືອງ ໄປເຕີເງິນ ມາພວກແຂກກໍເຈັບເປັນ ໂອ້ໂຫ ໂອ້ ເຮີ້ຍ ໂອ້ ໄປ ຕັ້ມ ຕັ້ມ ໄປແລ້ວ ໄປບໍ່ຕ້ອງຫຼຽວຫຼັງເດີ ບໍ່ຕ້ອງຫຼຽວຫຼັງເດີ. ເຈົ້າຍິງນີ້ຊິໄປນີ້ນະ ປະເລີຍ ຮະ ແລ້ວບໍ່? ເລກບໍ່? ເລກຫຍັງນະ? ເບິ່ງດູ ເລກແມວຈັກອັນນີ້ ຄົນຢືນເນາະ ແມ່ນບໍ່? ຂານີ້ເນາະ ຕົວນ້ອຍ ຕົວນ້ອຍ ເຮືອນເຮົາຂຶ້ນມາເທິງມັນມີຫຍັງເນາະ ບໍ່ໄດ້ເຄີຍຂຶ້ນມາເທື່ອ. ເລກບໍ່? ໝູ ພີ່ນ້ອງເອີຍເນາະ ໄດ້ບາດ ນັ້ນທາງໝໍ ແມ່ໝໍເນາະ ໝໍຜີເນາະ. ຜີເພິ່ນ ແລ້ວຕິ ກະປອມກໍມີ ກະປອມຍັງບໍ່ໄດ້ຕາຍບໍ່ນະ? ໂອ້ ໃຫ້ເຫຼົ້າ ໃຫ້ເຫຼົ້າ ເຫຼົ້າ ເຫຼົ້າ ເອົາໄວ້ຢູ່ໃນເຫຼົ້າ ເຫຼົ້າຢູ່ໃນເບຍຈັກເຫຼົ້າ ລຳຮ້ອຍເດີມ ຮ້ອຍມີເດີມ ມີເດີມ ເຫຼົ້າເນາະ ໄກ່ບໍ່ນະ ໄກ່ ເອົາມາໃສ່ ມາໃສ່ ໄກ່ ບໍ່ເຄີຍເຫັນຈັກເທື່ອເດ້ນີ້ ປ້າມີດໃສ່ຕຳເນາະ ໄປປະເລີຍ ໂອ້ ໄປຖິ້ມເລີຍເນາະ ໄປໄລ່ເລີຍ ໄລ່ນ້ຳໄປເລີຍ ໄລ່ນ້ຳ ເອົາ ປ່ອຍນ້ຳບໍ່ນີ້ນະ? ປ່ອຍນ້ຳ ໂອ້ ກະປອມກະປ່ອຍເຂົ້າປ່າ ກະປອມກະປ່ອຍເຂົ້າປ່າ. ໂດຍເນາະ ພິທີແຕ່ລະບ້ານພີ່ນ້ອງເນາະ ເພິ່ນຖືຜີ ເພິ່ນກໍເຮັດແບບສາສະໜາກ່ຽວກັບຜີພີ່ນ້ອງເອີຍເນາະ. ເຄີຍຖືແຈ່ວຄັບ. ໂອ້ ເຄີຍຖືແຈ່ວ. ມີແຈ່ວ ພິກ ມີເກືອ. ເອີ້ນແຕ່ງແກ້ເນາະ ເນາະ ແກ້ກຳ ແກ້ຫຍັງທຸກຢ່າງນະເນາະ. ປະສານເສກມາ. ໄປແລ້ວບາດນີ້ເນາະ. ໂອ້ ແມງມຸມ ອັນນີ້ແມງມຸມໃຫຍ່ເນາະ. ເອົາ ໄປທາງອອກບາດນີ້. ອັນນີ້ພະເຈົ້າຂອງອອກກ່ອນ ແມ່ ຜູ້ຄົນບໍ່ນະ? ຈັກຄົນຫະ? ຫ້າຫົກຄົນບໍ່? ເອົາເຂົ້າໄດ້ໝົດແລ້ວ ເຈົ້າກໍໄປ ໄປເອີຍ ໄປເຄີຍບໍ່? ໄປ ໄດ້ກອງຕາວ ໄປບາດນີ້ເຮົາ ໄປເລີຍເນາະ ໄປເລີຍເນາະບາດນີ້ເນາະ ໄປເລີຍ. ໄປ ໄລ່ຜີກ່ອນພີ່ນ້ອງເອີຍ. ເອົາ ໄປ ໂອ້ ມົດກັດ. ໃສ່ເງຍ ໃສ່ເງຍ ກິນຫອຍຈອນແລ້ວ. ໄປແລ້ວບໍ່? ໃສ່ເງຍ ໃສ່ເງຍ. ໄປ ໂອ້ ໄປແລ້ວ. ໂອ້ ໄປແທ້ມາ ແລ້ວກໍເຄາະເລືອດພາເອັນເຂັນພາເກີດ ໄປເດີ ໄປເດີ. ໄລ່ແລ້ວພີ່ນ້ອງເອີຍເນາະ. ບໍ່ໃຫ້ຫຼຽວຫຼັງເນາະ. ບໍ່ໃຫ້ຫຼຽວຫຼັງ. ໂອ້ ໝົດ ເອີຍ ເອີຍ. ເລີຍ ພາແມ່ນກັບລັດ ໂອ້ໂຫ ປັດເປົ່າດ້ວຍ ເຂົ້າສານເສກ ເນາະ ເຂົ້າສານເສກມາ. ໄປບາດນີ້ເນາະ ລົງບໍ່ບາດນີ້? ອ້າວ ຮຽບຮ້ອຍເນາະ. ເອົາ ພີ່ນ້ອງເອີຍ ໄປໄລ່ນ້ຳເລີຍເດີ ໄປ ລົງ ລົງ ເຮົາບາດນີ້ໄປ. ເອົາ ເອົາດູ ວິທີ ພີ່ນ້ອງເອີຍເນາະ. ອຶບ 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 ເນາະ ໂອ້ ໄປໄກເຕີບເນາະ. ຮະ ໄປຮອດຂົວບໍ່? ໄປລອຍນ້ຳບໍ່? ອໍ ອັນນັ້ນຫຍັງຢູ່ໃນກະເປົານະ? ໂອ້ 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 ໄປພີ່ນ້ອງເອີຍເນາະ ໄປ. ໂອ້ ພີ່ນ້ອງເອີຍ ວິທີໄລ່ຜີ ຜູ້ ໄປພຸ້ນແຫຼະພີ່ນ້ອງເອີຍ. ໃສນະ? ໂອ້ ໄປພຸ້ນແລ້ວ. ຜູ້ ພີ່ນ້ອງເອີຍ ເນາະ ໄປຖິ້ມຢູ່ຫ້ວຍຢູ່ຮ່ອງພຸ້ນເນາະ. ແມ່ນນະ. ໂອ້ ໂຫ ແລ່ນໄປເລີຍ. ມີເຂົ້າຂອງກໍໄປຖິ້ມໃຫ້ເລີຍບໍ່? ແມ່ນລະ ຖິ້ມປະໄປເລີຍ. ເຄື່ອງທີ່ຕິດໂຕມາແບບນັ້ນກໍຖິ້ມໄປເລີຍ ໃຫ້ໄປນຳ ນ້ຳມາ ຂໍ້ເຂັນດິນໃຫ້ໄປ. ໂດຍ. ອັນນີ້ຄືເຮັດໃຫ້ແບບໃດ ເປັນບຸກຄົນໜຶ່ງບໍ່ ຫຼືວ່າເບິດຄອບຄົວ? ໝົດຄອບຄົວເລີຍ. ໂດຍ. ຄື ພະຍາດໂລຄາໃຫ້ໄປນຳໝົດເລີຍ. ໂດຍ. ຄືອັນນີ້ ນີ້ຄືກ່ຽວກັບສາສະໜາ ອັນກ່ຽວກັບຜີເນາະ. ແມ່ນ. ເຮັດກັບຜີ ທຳ ບໍ່ແມ່ນວ່າຜີ ບໍ່ ຄືພຸດທະທຳນະ. ອໍ ເປັນທຳບໍ່? ແມ່ນລະ ທຳ. ອໍ ໂດຍ ຄິດວ່າເປັນຮີດຜີຮີດຫຍັງ. ບໍ່ ບໍ່ແມ່ນບໍ່? ອໍ ໂດຍ ໂດຍ. ເອົາເນາະ ໄປ ໂອ້ ໄປບໍ່ລະ. ໂດຍ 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 ໂດຍ. ໃສນະ ບໍ່ໄດ້ໄປນຳເພິ່ນບໍ່? ບໍ່ ບໍ່ໄດ້ໄປ. ເອົ້າ ຄືບໍ່ໄປນະ? ບໍ່ຢາກໄປ ເພາະວ່າບໍ່ໄປກໍໄດ້ ເຂົາໄປຫຼາຍຄົນແລ້ວ. ຜູ້ເນາະ ຍ່າງໄກໂຕເດ້ເນາະ ຢູ່ຂົວພຸ້ນ. ເອົາແບບຖິ້ມລົງນ້ຳໄດ້ບໍ່? ຖິ້ມລົງນ້ຳເລີຍ ແລ້ວກໍເຈົ້າຂອງເຮືອນເຂົາຜູ້ໜຶ່ງກໍຕ້ອງອາບນ້ຳກ່ອນ. ອາບນ້ຳຢູ່ຫັ້ນອີກ? ໂດຍ. ອາບນ້ຳແບບວ່າອັນໃນອັນຫ້ວຍຫັ້ນບໍ່? ເຂົາເຈົ້າແກ້ເຄາະເດ້. ແບບວ່າອາບປັດໄປຖິ້ມໄປໃນ ແມ່ນ ສາຍນ້ຳເລີຍ. ໂດຍ. ອໍ ໂດຍ ອັນນີ້ຄືເຈັບປ່ວຍບໍ່ ເຮົາຈັ່ງເຮັດອັນນີ້ນະ? ກໍບໍ່ຮູ້ ເຂົາເຈົ້າໄປເບິ່ງ ແລ້ວກໍເຂົາເຈົ້າບອກວ່າໃຫ້ແກ້ເຄາະ. ອໍ ເສຍເຄາະເສຍເຂັນ. ອໍ ໂດຍ ໂດຍ. ນີ້ແຫຼະເນາະ ແຕ່ລະບ້ານ ແຕ່ລະເມືອງມັນກະບໍ່ຄືກັນເນາະ. ໂດຍ. ການເຮັດພິທີເນາະ ໃຫ້ຕົວເອງຢູ່ດີມີແຮງ ເວົ້າງ່າຍ ເຮົາໄປເບິ່ງໝໍເບິ່ງຫຍັງແລ້ວເພິ່ນທ້ວງເນາະ. ໂດຍ. ຕ້ອງເຮັດແນວນັ້ນແນວນີ້ເນາະ ມັນກໍຕ້ອງເຮັດ ພີ່ນ້ອງເອີຍ. ນີ້ແລ້ວແຕ່ຄວາມເຊື່ອຂອງບຸກຄົນເນາະ. ແມ່ນ. ເຮົາເຮັດແລ້ວເຮົາສະບາຍໃຈ ເຮົາກໍເຮັດເນາະ. ປະເພນີໄປ ປະເພນີມັນ ພີ່ນ້ອງເອີຍເນາະ. ມັນບໍ່ຄືກັນເນາະ. ໝູໃນນີ້ບໍ່ ອັນເພິ່ນເອົາໄປກີ້ນີ້? ແມ່ນ ໝູນ້ອຍໆ. ໂອ້ ອັນວ່າເຮັດຄອກໄວ້ນີ້ ອັນວ່າເອົາໄວ້ນີ້ບໍ່? ລ້ຽງໄວ້ຖ້າບໍ່? ແມ່ນ. ໂອ້ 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 ໂດຍ ຮຽບຮ້ອຍເນາະ ຄືເສັດສິ້ນພິທີແລ້ວ. ເສັດແລ້ວກໍເຮົາກໍຊິກັບມາ ແລ້ວກໍອັນແມ່ເຖົ້າອີກກໍຊິຖາມ ເອົາ ບໍ່ຮູ້ວ່າບໍ່ຈື່ຕອນນັ້ນ. ຮະ? ລາວຖາມແນວໃດບໍ່ຮູ້. ອໍ ຖາມເຂົາເຈົ້າກໍຊິຕອບ ກໍຊິໄປ. ເຮົາກໍຍັງເຄີຍຂຶ້ນເຮືອນບໍ່ໄດ້ ຖ້າລາວມາ. ອໍ ເຮົານີ້ຕ້ອງຂຶ້ນບໍ່ໄດ້ບໍ່ບາດນີ້? ຍັງຂຶ້ນບໍ່ໄດ້ລາວ. ອໍ ເຮົາ ເຈົ້າມາກໍຈະຂຶ້ນພ້ອມກັນ ແລ້ວກໍລາວຖາມ ເຮົາກໍຕ້ອງຕອບ. ໂດຍ. ມີຜູ້ໜຶ່ງຢູ່ລາວຖາມ. ເວົ້າງ່າຍ ຂຶ້ນແລ້ວລາວກໍຊິຜູກແຂນໃຫ້. ໂດຍ ໂດຍ. ຄືຊິຂຶ້ນກ່ອນຕອນນີ້ນະບໍ່ໄດ້ເນາະ? ບໍ່ໄດ້ແລ້ວ. ໂອ້ ຕ້ອງເສັດພິທີກ່ອນ. ໂດຍ ໂດຍ ມີແຕ່ຖ້າເພິ່ນມາ ໄປໄກເຕີບກີ້ນີ້ເນາະ ເພື່ອອາບນ້ຳແລ້ວເນາະ ອາບນ້ຳ ອາບນ້ຳກໍກິນໄກ່ກິນໝູນ້ອຍໆຢູ່ຫັ້ນ. ກິນໄກ່ກິນໝູຢູ່ຫັ້ນອີກ? ໄກ່ໂຕເຂົາເອົາໄປຫັ້ນເດ້ ໂຕນ້ອຍໆຫັ້ນ. ຕ້ອງໄດ້ກິນຢູ່ຫັ້ນ? ກິນຢູ່ຫັ້ນ ບໍ່ເອົາມາບໍ່ໄດ້ເດ້ ເພາະວ່າ ໝູເດ້ຫະ? ໝູໂຕນ້ອຍໆ ມັນມີ ມີໜ້ອຍດຽວນະ. ອໍ ໝູນ້ອຍໆ ກິນຢູ່ຫັ້ນພ້ອມບໍ່ ຫຼືວ່າ? ຢູ່ຫັ້ນເລີຍ. ໂອ້ ກິນ ເວົ້າງ່າຍກິນອີ່ມແລ້ວກໍມາ. ແມ່ນ. ອໍ ໂດຍ ຕ້ອງໄປກິນ ໄປກິນໝ່ອງອັນນ່າ ລອຍນ້ຳໄປແດ່ເນາະ. ອໍ ໂດຍ ນີ້ແຫຼະ ໄປຫຼາຍບ້ານກໍເຫັນຫຼາຍຢ່າງເນາະ. ຄັນບໍ່ໄປກໍບໍ່ເຫັນເດ້ ແຕ່ລະບ້ານກໍເຮັດ ແຕ່ລະທ້ອງຖິ່ນກໍບໍ່ຄືກັນເນາະ. ເຮັດແຕ່ເຊົ້າພຸ້ນບໍ່ນີ້ນະ? ແຕ່ເຊົ້ານີ້. ໂອ້ ແຕ່ຊິແລ້ວ. ຕ້ອງກຽມອີ່ຫຍັງທຸກຢ່າງຫຼາຍ. ໂດຍ ຫຼາຍຢ່າງເນາະ ເພື່ອຖອນຂົນກົງຂົນໄກ່ນີ້ເນາະ. ໄກ່ໂຕໜຶ່ງ ໝູໂຕໜຶ່ງເນາະ ຫຼັກໆເລີຍນີ້ຄືໝູເນາະ ອີ່ພີ່ເນາະ. ແລ້ວກໍກຽມຫຍັງ ແມງມຸມ ກະປອມ ທຸກຢ່າງ ແລ້ວກໍມີຫອຍ ມີກຸ້ງ ປູປາຫັ້ນແຫຼະ ໃສ່ໄວ້ໃນອັນນັ້ນ. ແມງມຸມ ບຶ້ງເດ້ ຢູ່ບ້ານເອີ້ນ ບຶ້ງ. ກິນໄດ້ໂຕນີ້ເນາະ ກະປອມກໍມີເນາະ. ໃສ່ແລ້ວກໍໄປປ່ອຍໂຕກະປອມແລ້ວເນາະ. ໂດຍ ໂດຍ ໂດຍ. ເອົາ ຖ້າເພິ່ນມາພີ່ນ້ອງເອີຍເນາະ ເຮົາກໍບໍ່ເຄີຍເຫັນເນາະ. ໄລ່ແບບວ່າມີດໄລ່ຟັນຕຳໄປໂລດໄດ໋ກີ້ນີ້ນະເນາະ. ໂອເຄ ຮືອນແມ່ຮ້າງເພັດນີ້ພີ່ນ້ອງ ຂຶ້ນໄປຂ້າງໃນ. ຕົກໃຈເລີຍເມື່ອກີ້. ຮະ? ໂອ້ ລົງເບິດ ລົງບໍ່ໄດ້ ລາວຟັນນີ້ເນາະ ຟັນໄລ່ເດ້. ໂອ້ ຄົນແລງພຸ້ນເນາະ. ແມ່ນ ໄປພຸ້ນ ກິນເຂົ້າກ່ອນຈັ່ງມາ. ບໍ່ ກິນເຂົ້າກິນຫຍັງ ອາບນ້ຳຢູ່ພຸ້ນແລ້ວຈັ່ງມາ. ບັດນີ້ຂຶ້ນບໍ່ໄດ້ເດ້ ຖ້າເພິ່ນມາພຸ້ນເດ້. ຂຶ້ນບໍ່ໄດ້ ຕ້ອງຖ້າເພິ່ນມາແລ້ວກ່ອນ. ຖາມອັນທາງສາວເຮງມື້ກີ້ນີ້ ອາບນ້ຳກິນເຂົ້າອີ່ຫຍັງຮຽບຮ້ອຍ ຈັ່ງມາເນາະ ຊັ້ນບໍ່ໄດ້. ເອົາ ໂດຍ ໂດຍ ມາຮ່ວມງານເນາະ. ຮ່ວມງານທາງແມ່ເພິ່ນກະເນາະ. ເຄີຍເຫັນຢູ່ບໍ່? ໂອ້ ລາວກະເຄີຍເຫັນແລ້ວເນາະ ປະເພນີເພິ່ນ. ເຮົາຄັ້ງແລກເລີຍ. ເຮົານະບໍ່ເຄີຍເຫັນ. ໃຈທຳເນາະ ຄືມີ ຟ້າອັນພັນອັນນັ້ນກະຕັບໂລດເນາະ ຕັດກະມີດ. ເພິ່ນເປັນແມ່ໝໍຢູ່ບ້ານໜອງຄູນ. ບໍ່? ແມ່ນ ເພິ່ນບອກຢູ່ເມື່ອກີ້ນີ້. ບ້ານໜອງຄູນ ເພິ່ນເອົາ ຮູ້ຈັກຜູ້ຊຸມລູກຢູ່ລະວ່າ. ບໍ່? ລູກໄປຊ່ວຍເຫຼືອ. ຫຼາຍຫຼັງຢູ່ລະວ່າ. ຮະ? ນາງທຽມ ນາງທຽມຊິບໍ່? ທຽມ ແບບວ່າດູໝໍ ເບິ່ງໝໍເນາະ ເບິ່ງລາຍມືເນາະ. ນາງທຽມແກ້ໃຫ້ຄົນທຸກຄົນຍາກ. ແກ້ຄົນທຸກຍາກເນາະ ແບບວ່າໃຫ້ ແບບວ່າຄົນແບບຢູ່ຫຼາຍພັນຫ້າປີແລ້ວ ຫາກິນບໍ່ຂຶ້ນບໍ່ເກີນເນາະ ໃຫ້ມາແກ້ໃຫ້. ໂດຍ ອັນນີ້ກໍແລ້ວແຕ່ຄວາມເຊື່ອເນາະ ອັນນີ້ຄວາມເຊື່ອຂອງບຸກຄົນ ພີ່ນ້ອງເອີຍເນາະ ກໍຄືເວົ້າຫັ້ນແຫຼະ ແລ້ວແຕ່ຄວາມເຊື່ອອັນນີ້ນະເນາະ. ກໍຄືເຮົາຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບໄດ້ຊົມເບິ່ງ ພີ່ນ້ອງເນາະ ເພື່ອຫຼາຍຄູ່ຫຼາຍຄົນບໍ່ເຄີຍເຫັນເນາະ ແຕ່ບ່າວບຸນກໍບໍ່ເຄີຍເຫັນຄືກັນ ພີ່ນ້ອງເອີຍ ນະ ເພິ່ນຢູ່ເທິງເຮືອນຜູ້ດຽວກີ້ນີ້ ມີດງ່າວນະໃສ່ຕ່ຳເນາະ ຕົກໃຈເຕີບລາວກໍໄດ້ ຂ້ອຍກໍຍັງຕົກໃຈ ໄປ ໄປເນາະ. ເນາະ ປະມານນັ້ນເນາະ ບຸນເນາະ. ໂດຍ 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 ພີ່ນ້ອງເບິ່ງເນາະ. ໄປ ໄປຊະ EP 2 ຈັ່ງມາຜູກຄໍແຂນໃຫ້ເພິ່ນ ແລ້ວກໍລູກສາວເພິ່ນມາຢູ່ນຳແລ້ວໄດ໋ບາດ. ໃຜນະ? ລູກສາວເພິ່ນນະ. ເອົ້າ ພໍ່ເພິ່ນມາສົ່ງ ທີ່ຜົວມາສົ່ງ. ຄົນໃດນະ? ຈັກ ເຂົາກໍບໍ່ຮູ້ວ່າຜູ້ໃດ. ຈັ່ງວ່າມາຈາກຜູ້ຊາຍຄົນອື່ນເນາະ. ໂດຍ ຜູ້ຍິງເດັກນ້ອຍວ່າຊັ້ນ. ໂອ້ ເດັກນ້ອຍ. ໂດຍ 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 ໄປໆ ເພື່ອເພິ່ນຊິມາບໍ່ໄດ້ງ່າຍເດ້ເນາະ. ເອົາ ພີ່ນ້ອງເອີຍເນາະ ມາຕໍ່ທາງນີ້ບັດນີ້. ມື້ນີ້ງຽບເຫງົາແດ່ເດີ ມື້ນີ້ບໍ່ມີຊ່າງເນາະ ຊ່າງເພິ່ນຍຸຕິແລ້ວມື້ນີ້ ຢຸດ ພີ່ນ້ອງເອີຍ ສອງມື້ ມື້ນີ້ກັບມື້ອື່ນເນາະ. ໂຕມາມື້ນີ້ບັດມີຫຍັງອັນນີ້ນະ ອ້ອມອີ່ຫຍັງອັນນີ້ ຫຼັກບັກໃຫຍ່ແທ້ນີ້. ອ້ອມຄົນ. ໂອ້ໂຕ ເນາະ ຈັບຄົນຄັກນີ້. ໂອ້ຍເນາະ ຊິປູກຫຍັງອັນນີ້ນະ? ຮະ? ຊິປູກຜັກ. ຊິປູກຜັກ? ຄືເຮັດນ້ອຍແທ້ ຄືບໍ່ເຮັດກວ້າງໆກວ່ານີ້ແດ່? ບໍ່ມີດິນ. ໂອ້ ນີ້ເດ້ນີ້ ແຖວນີ້ເດ້ນີ້. ເຮັດເປັນເດີ່ນ. ເປັນເດີ່ນບໍ່? ແມ່ນ. ເປັນເຮັດບໍ່ສວນບໍ່ມີເດີ່ນ. ປູກຜັກກະປູກຜັກບົ່ວຜັກຫອມ ພໍໄດ້ໃສ່ແຈ່ວເນາະ. ແມ່ນ. ໂດຍ ໄປເບິ່ງເພິ່ນໄລ່ຜີເມື່ອກີ້ນີ້ເນາະ. ເຫັນເລີຍຜີໄປ. ຮະ? ເຫັນເລີຍຜີໄປ. ຈັກເພິ່ນແລ່ນກຸ້ນໆໄປພຸ້ນເນາະ. ຜີແລ່ນເດີ. ຄົນນະແລ່ນ. ວ່າຜີ. ໂອ້ ເຫັນຜີແລ່ນປານນັ້ນກໍຄືຊິບໍ່ໄດ້ຕາຍ ຕາຍແລ້ວກໍພໍຕາຍຢູ່ເດ້ເນາະ. ເຫັນຜີແລ່ນນີ້. ໄປເບິ່ງຄືກັນເນາະ. ໂດຍ ຍັງບໍ່ໄດ້ໄປເບິ່ງບໍ່? ໄປແລ້ວມື້ເຊົ້ານີ້ປ່ຽນ. ບໍ່? ອໍ ເພິ່ນກໍເຮັດເຫິງປານນີ້ເນາະ. ໂດຍ ແຕ່ເຊົ້າພຸ້ນ. ໂອ້ ເພິ່ນເຮັດຫຍັງ ເຮັດຫຍັງອັນນີ້ ຄືເຮັດເຫິງແທ້? ຂ້ອຍກໍບໍ່ຮູ້ຄືກັນ. ເຂົາຜູກແຂນນຳນີ້. ໂດຍ ເນາະ ທີ່ຕ່ຳໆ ພີ່ນ້ອງເນາະ. ກໍຄິດວ່າເຂົາເຮັດກຳກິນ. ບໍ່? ໂອ້ ອັນມີດເພິ່ນຟັນເດ້ ມີດຟັນຄົນ ຟັນອັນນ່າ ຄຸນຕົ້ນກ້ວຍ ແລ້ວກະຟັນອັນເວລາເພິ່ນໄລ່ຜີລົງໄປເດ້ ຟັນຄັນໄດນະ. ແບບຟັນຄົນ. ມີດຄາວານີ້ ປັກ ຕຳໂລດນີ້ ປ້າ ຕົກໃຈເນາະ ບໍ່ເຄີຍເຫັນຈັກເທື່ອ. ໂຕ ພີ່ນ້ອງເອີຍເນາະ ຄົນເຮົາບໍ່ເຄີຍເຫັນ ພີ່ນ້ອງເອີຍເນາະ. ຕົກໃຈເລີຍພີ່ນ້ອງເອີຍ. ເອົາ ອັນນີ້ຄິດວ່າຊິປູກຜັກຫຍັງອັນນີ້ນະ? ຜັກຫຍັງກິນ ປູກຜັກນັ້ນ. ຜັກມັນກໍ ຜັກຕົວໃດເຂົາກິນກໍປູກຜັກ. ຫຼັກໆເລີຍກໍຜັກບົ່ວຜັກຫອມເນາະ ໃສ່ຈຸໃສ່ແຈ່ວ ໃສ່ລາບໃສ່ກ້ອຍເນາະ. ຕ້ອງເຮັດເປັນນານ ອ້ອມອັນນີ້ອ້ອມ ເອົາອັນນີ້ອ້ອມມາເລີຍເນາະ ພໍໄກ່ບໍ່ເຂົ້າ. ເອົາຕະປູຕອກໃສ່ເລີຍບໍ່ນີ້ນະ? ອໍ ໄປຕັດເອົາໄມ້ໃນນີ້ບໍ່? ໂດຍ. ອໍ ຂໍແລ້ວ. ໂດຍ. ງຽບມື້ນີ້ ຊ່າງເພິ່ນບໍ່ມາ ເລີຍງຽບໆແດ່ເນາະ. ໂດຍ. ຊ່າງມານີ້ກໍມື້ອື່ນ ມື້ຮືເນາະ ມື້ຮືເພິ່ນຈຶ່ງຊິໄດ້ມາ. ມື້ນີ້ເພິ່ນຢຸດສອງມື້ ໄປກິນດອງ. ມັນແຂງເນາະ. ຕ້ອງໃຊ້ໝາກຈົກຈັບເຈືອຂຸດນີ້ນະ ເຮັດເປັນນານຈັບເຈືອ. ເພິ່ນມາແລ້ວເດ້ ໄປເບິ່ງບໍ່? ໄປເບິ່ງກ່ອນພີ່ນ້ອງເອີຍ. ໄປເບິ່ງຜີກ່ອນ. ເບິ່ງຜີກ່ອນ. ເພິ່ນເອີ້ນມາແລ້ວ ພຸ້ນ ພຸ້ນ ໄປ ໄປ ໄປ. ມາແລ້ວ ມາແລ້ວ. ເຮີ້ຍ ມາເດ້. ເຮີ້ຍ ມາແລ້ວບໍ່? ໂອ້ ສະບາຍດີ ສະບາຍດີເນາະ. ໄປອີກບໍ່? ເອົາອີກບໍ່? ໄປ ໄປຊັ້ນ ເບິ່ງໃຫ້ຈົບພີ່ນ້ອງເອີຍເນາະ. ສູ່ຂວັນບໍ່ບາດນີ້? ເອົາເງິນກ່ອນບໍ່? ໃຊ່ນະ ພັກຜ່ອນເພິ່ນ ຜູກຄໍຜູກແຂນບາດ. ໂດຍ ຜູກຄໍຜູກແຂນເນາະ ທາງແມ່ໝໍເພິ່ນເຮັດໃຫ້. ອາບນ້ຳຮຽບຮ້ອຍ. ແຕ່ນີ້ບໍ່ປຽກ. ເຮີ້ຍ ແມ່ນບໍ່ ເຈົ້າບໍ່ອາບ ໃຜອາບນະ? ໂອ້ ວິທີນີ້ຍັງຫຼາຍເນາະ ໄປຊິແລ້ວນີ້. ຍັງບໍ່ໄດ້ແລ້ວງ່າຍເດ້ນີ້. ແຕ່ວ່າຂັ້ນຕອນສຸດທ້າຍແລ້ວບໍ່? ແມ່ນ. ຊີ້ນເນາະ. ຂຶ້ນໄປວ່າ ເນາະ ນັ່ງທາງນອກນີ້ເນາະ. ໂອ້ ນີ້ໝ່ອງຄົວເຮັດກິນນຳເລີຍບໍ່ນີ້? ອັນນີ້ຍັງຈະຫ້ອງນອນບໍ່ນີ້? ຫ້ອງນອນ. ໂອ້ ຄົວ ນອນ. ໂອ້ ໂດຍ ໂດຍ. ເອົາ ເຮີ້ຍ ໜ້າຕ່າງນີ້ບໍ່ໄດ້ມີແນວອັດເດ້ເນາະ. ເອົາສິ້ນມາໃສ່ ສິ້ນເສື້ອ ຂອງໃສ່ ຢ້ານເຮືອນຫັກກ່ອນ ເນາະ. ຂ້ອຍກໍບໍ່ກ້າຢູ່ເດ້ ຂ້ອຍຢາກລົງເດ້. ອ່ອນເລີບໆຢູ່ເດ້ເນາະ. ເສື້ອມາໃສ່. ລໍຖ້າກັນແປັບໜຶ່ງພີ່ນ້ອງ. ໄປບໍ່? ເອົາ ກຳລັງເລີ່ມພິທີພີ່ນ້ອງເອີຍເນາະ. ຄືດັນແກັດເນາະກິນ. ມັນຊິຫັກອີກອັນນີ້ບໍ່? ເອົາ ເພິ່ນສູດກ່ອນບໍ່? ແມ່ຂວັນຟ້າ ແມ່ຂວັນເຈົ້າ ຄຸນພໍ່ຄຸນແມ່ ພະອາຈານ ທຳບຸນເທບພາ ພາຈີຈາ ມຽງເລືອກ ຢ່າທຳຄຳຢ່າພອນ ໃຫ້ບໍ່ມອຍຕົກນ້ຳສະໝຸດ ໃຫ້ບໍ່ກວ້າງຕົກໜອງຄອງ ມອງວີບໍ່ມອຍຕົກເຊບັ້ງໄຟ ລິງຄຳມາຊ້ອນ. ນອນດຶກນອນດື່ນນາງເອີຍ ມາແຕ່ດົງແຕ່ດາແຕ່ປ່າແຕ່ມືດ ໃນແກບໂຕດວງ ໂອນປອງຊ້າງແຂະປອງຄົນ ມາກິນເຂົ້າໂຮມພາ ກິນປາໂຮມຖ້ວຍ ກິນກູໂຮມປີ ໃບຊະລີໂຮມກາບ ອາບນ້ຳໂຮມວັງ. ຕໍ່ໜ້າໃຫ້ຄຳໃຫ້ຄູນ ໃຫ້ກິດໃຫ້ຂິວ ໃຫ້ກວ້າງຂວາງກັນ ມັນໄດ້ເຈົ້ານາຍແລ້ວ ບ້ານນອກບ້ານໃນກໍເບິ່ງເຈົ້າແລ້ວ. ມື້ນີ້ມາໂຮມມາໂຮມນາງເອີຍ ອັນສາທຸບຸນຍືນ ບຸນຍືນ. ເອົ້າ ຮຽບຮ້ອຍບາດນີ້ເນາະ ແກ່ນເນາະ ໃໝ່ກ່ອນເນາະ. ເອົ້າ ເຈົ້າຜູກໃໝ່ແລ້ວວ່າ ເອົາ ເຈົ້າຜູກຜົວແລ້ວນີ້ ມືດຽວ ມືດຽວ. ເອົາ ໃຫ້ລວມເລກ ລວມເລກ ລວມເລກ ໄດ້ລວມເລກ. ໄດ້ລວມເລກ ຈັບໝູເນາະ. ເອົາລູກມາຈັບມືໄວ້ ຄວາມຍາກຄວາມລຳ ນອນກາງຄືນນອນຫຼັບຝັນດີ ມື້ອື່ນພຸ້ນນາງເອີຍ 2 ຕື້ໄດ້ມາໄດ້ມື້ອື່ນໄດ້ 2 ຕື້ ແສນໜຶ່ງ. ໄປບອກຕໍ່ຄອບຄວາມໃຈໄວ້ ປັດຈຳຢ່າອ່ອນໂຍນຢ່າທ່ຽວນີ້ແຫຼະ ປະໃຈເກົ່າເອົາໃຈໃໝ່ ຜູ້ເຊັ່ນໄມ້ແກ້ວໄດ້ນີ້ໄດ້ຂໍອະນຸຍາດ ຈະຕະຫຼອດຊີວິດໄດ້ບໍ່ເປັນກໍຫ່າງໄມ້ຫ່າງໄປແລ້ວ ຈະເອົາຈະມັກກັນ ຈະຮັກບັກຄັນ ແຕ່ແມ່ມາໃຫ້ໄດ້ທຸກ ງົວທຸກກໍມາຊວນເຈົ້ານາ ເອົາງົວຈົວເຕັມຕະລາງ ຊ້າງເຕັມຮູ ອູອ່າງເຕັມເຮືອນ ແນວໃດບໍ່ໄດ້ໄປຢາກປາກ ເອົາຜູ້ເຖົ້າເຝົ້າເຮືອນ ເງິນບາດອັນໄປຫາ ເງິນໂດລາໄປຮອດ ເງິນດອນເຂົ້າໄປຢຽບ ເງິນເຂົ້າໄປໃຫ້ຫຼານເອີຍ ເງິນໄທເຂົ້າໄປຢືມ ນອນກາງຄືນນອນຫຼັບ ຝັນດີ ຂີ້ໄລ່ຢູ່ໂຮງຮຽນ ມື້ດີມື້ສັນ ວັນດີເງິນງາມ ບໍ່ກັນມີການຈອບ ຢ່າເດີນໄປກ້າ ຟ້າຮ້ອງຢ່າເດີນໄປໄກ ເພິ່ນບອກແລ້ວວ່າ ຂໍອະນຸຍາດໄປຫາຢູ່ໃນຫ້ອງຕາມຄັນນາເດີ ແຈ້ວເຈົ້ານາ ບໍ່ໃຫ້ເຈົ້າຫາ ດອກຈະກາຢູ່ໄປໃໝ່ເນາະ ເຂົາວ່າ ນ້ອງແມ່ນເອີຍ ເຂົາວ່າ ເຂົາອີມີແຮງ ສາທຸ ສາທຸ ໄປເລີຍ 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 ໄປເລີຍ. ເສັດສິ້ນພິທີບາດນີ້ພີ່ນ້ອງເອີຍເນາະ ເອົາເນາະ ເອົາເນາະ ຈົບພິທີເປັນທີ່ຮຽບຮ້ອຍເນາະ ຜູກຄໍຕໍ່ແຂນເນາະ ໃຫ້ຢູ່ດີມີແຮງນີ້ແຫຼະພີ່ນ້ອງເອີຍ ບໍ່ເຄີຍເຫັນຄືກັນພີ່ນ້ອງເອີຍ ຮະ ເອົາໄວ້ແລ້ວ ເຂົາຍັງເມົາບໍ່ ໂດຍ ເນາະ ມາ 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 ໂດຍ ໂດຍ ເອົາເນາະ. ມາເບິ່ງວິທີເພິ່ນ ອຸ້ຍ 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 ເນາະ ເນາະ ວິທີ ພີ່ນ້ອງເອີຍ ແລ້ວເສັດສົມບູນເນາະ ວິທີໄລ່ ແກ້ກຳບໍ່? ເພິ່ນເອີ້ນແກ້ກຳບໍ່? ຮະ? ວິທີແກ້ກຳບໍ່ ຫຼືວ່າແນວໃດ? ບໍ່ ແບບເຂົາແກ້ເຄາະ ແກ້ເຄາະ ແກ້ເຄາະ ເວລາເຂົາຜູກແຂນເລີຍ ຜູກແຂນແລ້ວວ່າລາວຫັ້ນນະ ປິດກັນກັບເຮືອນ ແກ້ເຄາະເລີຍ ປິດກັນ ໄປຕິດກັນເຮືອນເຂົານີ້ນະ. ໂອ້ ບັດນີ້ແລ້ວເຂົາຈະເຮັດຂອງອີກບັດນີ້. ຕອນມື້ນັ້ນຫັ້ນແຫຼະ. ອໍ ຕອນນັ້ນຕີກັນຢູ່ນີ້ບໍ່? ແມ່ນໆໆໆ ໄດ້ຜິດ ອັນ ຜິດກັນ. ໂອ້ ເຂົາໃຫ້ໄປຕີເຮືອນເຂົາ ແລ້ວເຂົາຈະເຮັດເຄາະແບບນັ້ນ. ອໍໆໆ ແຕ່ເຮົາຄົນລາວເທິງເຮົາບໍ່ເຄີຍເຮັດແບບນັ້ນ. ໂດຍ ແມ່ນ ອັນນີ້ບໍ່ແມ່ນຮີດລາວເທິງບໍ່? ກໍຮີດລາວເທິງຫັ້ນແຫຼະ ຮີດລາວເທິງ ຂອງລາວໄປຕີກັນເຮືອນເຂົາ ແລ້ວເຂົາຈະໄດ້ຮີດ. ໂອ້ ແນວນັ້ນນະ ແກ້ເຄາະເລີຍ. ໂດຍໆໆ ພ້ອມກັນເລີຍນະ. ບັດນີ້ໃຫ້ເຂົາແກ້ແລ້ວນະ ມັນຮຽບຮ້ອຍແລ້ວ ແລ້ວບັດນີ້. ໂດຍ ຈົບ ຈົບບັດນີ້ເນາະ. ໂດຍ ໂອ້ ໂອເຄ ພີ່ນ້ອງເອີຍເນາະ ຮຽບຮ້ອຍແລ້ວ ໄປ ໄປ ພີ່ນ້ອງເອີຍເນາະ. ກະບໍ່ເຄີຍເຫັນເນາະ ເບິ່ງນຳກັນ ພີ່ນ້ອງເອີຍເນາະ ຄັ້ງແລກຄືກັນ. ວິທີໄລ່ເຄາະໄລ່ເຂັນ ພີ່ນ້ອງເອີຍເນາະ ແກ້ກຳແກ້ຫຍັງແຫຼະ ບໍ່ຮູ້ດອກ ພີ່ນ້ອງເອີຍ ບໍ່ເຂົ້າໃຈຄວາມໝາຍດອກ ບ່າວບຸນກໍໄດ້. ໄປຊະ ພີ່ນ້ອງ ມີແຕ່ສຳລັບຄລິບນີ້ ບ່າວບຸນກໍຂໍລ່ຳລາໄປພຽງສ່ຳນີ້ກ່ອນເດີ ຊະ ພີ່ນ້ອງ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈເນາະ. ສຳລັບມື້ນີ້ໄປກ່ອນ ພີ່ນ້ອງ ສະບາຍດີ.